ະບາຍດີທ່ານຜູ້ຊົມ ກັບມາພູດຄຸຍກັນອີກຄັ້ງ ທອກທາມກັບແມັກ. ກ່ອນອື່ນໝົດກໍຕ້ອງສະຫວັດດີປີໃໝ່ ສະບາຍດີປີໃໝ່ທ່ານຜູ້ຊົມທຸກໆທ່ານ. ຂໍໃຫ້ປີນີ້ເປັນປີທີ່ດີທີ່ສຸດຂອງທ່ານຜູ້ຊົມ, ເງິນທອງໄຫຼມາເທມາຕະຫຼອດປີ ແລະກໍສຸຂະພາບແຂງແຮງຕະຫຼອດປີທ່ານຜູ້ຊົມ. ເຊິ່ງໃນ EP ນີ້ຈະມາພູດຄຸຍກັນກ່ຽວກັບເລື່ອງຂອງຄວາມມະຫັດສະຈັນເນາະ ແລ້ວກໍຄວາມທີ່ວ່າ ຈະວ່າໄດ້ດີ ກໍຄືຄວາມ Amazing Thailand ທ່ານຜູ້ຊົມ, ການເຄົາດາວທີ່ວ່າມີນັກທ່ອງທ່ຽວນັ້ນຈາກຕ່າງຊາດຫຼັ່ງໄຫຼເຂົ້າມາເປັນຫຼາຍແສນເປັນລ້ານຄົນ ເພື່ອມາເຄົາດາວທີ່ກຸງເທບມະຫານະຄອນ ແລ້ວກໍຈາກຈັງຫວັດອື່ນຂອງປະເທດໄທທ່ານຜູ້ຊົມ ແລະກໍຕໍ່ເນື່ອງດ້ວຍເລື່ອງທີ່ມັນກ່ຽວພັນກັນເນາະ. ເຊິ່ງນັກທ່ອງທ່ຽວເຂົ້າມາໄທມະຫາສານນີ້ກໍຄືເປັນເລື່ອງປົກກະຕິບໍ່ທ່ານຜູ້ຊົມ, ກໍຄືເປັນເລື່ອງປົກກະຕິໃນທຸກໆປີທີ່ຜ່ານມາ. ແລ້ວກໍອີກເລື່ອງໜຶ່ງທ່ານຜູ້ຊົມ ທີ່ເປັນເລື່ອງປົກກະຕິເຊັ່ນດຽວກັນ ແຕ່ວ່າເປັນເລື່ອງທີ່ໜ້າຊື່ນຊົມຫຼາຍ, ບໍ່ແມ່ນທຸກປະເທດທີ່ຈະທຳໄດ້ ຫຼືວ່າຈັດການໄດ້ທ່ານຜູ້ຊົມ, ກໍຄືເມື່ອມີນັກທ່ອງທ່ຽວເດີນທາງເຂົ້າມາລວມຕົວກັນເນາະ ທຳເທດສະການກິດຈະກຳຕ່າງໆ ຫຼາຍໝື່ນຫຼາຍແສນຄົນ, ແຕ່ເມື່ອກິດຈະກຳໃດນັ້ນມັນຈົບໄປ ຫຼືວ່າເທດສະການຈົບລົງໄປ, ຖະໜົນຫົນທາງຂອງປະເທດໄທກໍຄືກັບມາສວຍງາມອີກຄັ້ງ, ກໍຄືບໍ່ມີແມ້ແຕ່ຂະຫຍະຊິ້ນດຽວຕາມທ້ອງຖະໜົນຫົນທາງທ່ານຜູ້ຊົມ, ທັງທີ່ມີຜູ້ຄົນນັ້ນເຂົ້າມາຊຸມນຸມ ໂອ້ ເປັນຫຼາຍໝື່ນຫຼາຍແສນຄົນ, ແຕ່ວ່າການຈັດການກັບຂະຫຍະຂອງໄທນີ້ກໍຄືທຳໄດ້ດີຫຼາຍເນາະ. ບໍ່ແມ່ນວ່າທຸກປະເທດໃນອາຊຽນນີ້ ນັບແຕ່ເພື່ອນບ້ານນີ້ເນາະ, ບໍ່ແມ່ນວ່າທຸກປະເທດຈະທຳຕາມໄດ້ເນາະ, ກໍຄືເປັນເລື່ອງທີ່ໜ້າຊື່ນຊົມຈາກໃຈຈິງທ່ານຜູ້ຊົມ, ກໍຄືໜ້າຊື່ນຊົມສຸດໆເນາະ. ນີ້ກໍຄືການຈຸດພຸຫຼາຍແສນນັດຢູ່ເໜືອແມ່ນ້ຳເຈົ້າພະຍາທ່ານຜູ້ຊົມ. ເຊິ່ງທີ່ຈິງແລ້ວການເຄົາດາວເນາະ ການສະເຫຼີມສະຫຼອງປີໃໝ່ ການເຄົາດາວຂອງໄທນີ້ກໍຄືຢູ່ກຸງເທບມະຫານະຄອນນະເນາະ ກໍຄືມີການຈັດຢູ່ຫຼາຍຈຸດແມ່ນບໍ່? ບໍ່ວ່າຈະເປັນຂອງເຊັນທຣັນເວີລ ແລ້ວກໍໄອຄອນສະຫຍາມເປັນຕົ້ນທ່ານຜູ້ຊົມ. ແຕ່ວ່າໂຕນີ້ກໍຄືຕ້ອງຂໍອະນຸຍາດຈາກຊ່ອງ Real Thailand 4K ເນາະ ກໍຄືແຄບຊັນຈາກເຈົ້າຂອງຄລິບໄດ້ບອກໄວ້ວ່າ ສຸດອະລັງການ Bangkok Countdown ປີ 2026 ທ່ານຜູ້ຊົມ, ຈຸດພຸຫຼາຍແສນນັດເໜືອແມ່ນ້ຳເຈົ້າພະຍາເນາະ at ໄອຄອນສະຫຍາມ. ນີ້ກໍຄືໜ້າຈະເປັນການດູແລເນາະ ການຈັດງານ ຫຼືວ່າເປັນສ່ວນຂອງໄອຄອນສະຫຍາມເນາະ ໃນເລື່ອງຂອງການຈັດສະແດງພຸໃນຄັ້ງນີ້ ນະຈຸດນີ້ທີ່ເຮົາຊົມຢູ່ປັດຈຸບັນທ່ານຜູ້ຊົມ. ແລ້ວກໍຍັງມີອີກຫຼາຍໆຈຸດເນາະ ອີກຫຼາຍໆເວທີຄອນເສີດຕາມສະໄຕຂອງໄທເນາະ ກຸງເທບມະຫານະຄອນ ທີ່ວ່າໄດ້ຈັດຢ່າງຍິ່ງໃຫຍ່ ແລ້ວກໍອະລັງການນັ້ນແຫຼະ ມາທຸກໆປີທ່ານຜູ້ຊົມ. ແລະແມັກກໍໄດ້ຂ່າວວ່າ ໄດ້ເຫັນຂ່າວວ່າມີຊ່ອງຂ່າວລະດັບໂລກ ກໍຄືຊ່ອງ CNN ເນາະ ກໍຄືເປັນຊ່ອງຂ່າວລະດັບໂລກນີ້ແຫຼະ ທີ່ໄດ້ມາຖ່າຍທອດສົດຢູ່ທີ່ໄທເຊັ່ນດຽວກັນທ່ານຜູ້ຊົມ. ນີ້ແຫຼະກໍຄືບົ່ງບອກເຖິງອິດທິພົນເນາະ ແລ້ວກໍຄວາມຍິ່ງໃຫຍ່ ຄວາມອະລັງການຂອງເທດສະການໃນໄທ ກໍບໍ່ເປັນສອງຮອງໃຜທ່ານຜູ້ຊົມ. ເປັນການຈຸດພຸທີ່ວ່າສວຍງາມຕະການຕາທ່ານຜູ້ຊົມ. ເຊິ່ງຈຸດນີ້ກໍຄືເປັນຈຸດທີ່ ໃຊ້ຄຳໃດດີທ່ານຜູ້ຊົມ? ໃຊ້ຄຳວ່າເປັນໄອຄອນຂອງກຸງເທບໄດ້ບໍ່ທ່ານຜູ້ຊົມ? ກໍຄືເປັນເອກະລັກ ເປັນໜ້າເປັນຕາຂອງກຸງເທບໄດ້ບໍ່? ກໍຄືເປັນແມ່ນ້ຳເຈົ້າພະຍາເນາະ ແມ່ນ້ຳເຈົ້າພະຍາທີ່ວ່າກວ້າງໃຫຍ່ ແລ້ວກໍສອງຟາກຝັ່ງກໍຄືມີຄວາມຈະເລີນທ່ານຜູ້ຊົມ, ມີຕຶກທີ່ວ່າຫຼາຍສິບຊັ້ນ ເປັນ 100 ຊັ້ນແມ່ນບໍ່? ທີ່ວ່າສູງຕະການຕາ ແລ້ວກໍຄວາມຈະເລີນທ່ານຜູ້ຊົມ, ບົ່ງບອກເຖິງຄວາມຈະເລີນ ຄວາມທັນສະໄໝຂອງກຸງເທບມະຫານະຄອນ. ແລ້ວກໍມີອີກຈຸດໜຶ່ງທີ່ວ່າໜ້າສົນໃຈເນາະ ກໍຄືກິດຈະກຳລ່ອງແມ່ນ້ຳນີ້ແຫຼະ, ລ່ອງເຮືອຕາມແມ່ນ້ຳເຈົ້າພະຍາທ່ານຜູ້ຊົມ. ເຊິ່ງແມັກນັ້ນໄດ້ເຫັນມາຫຼາຍວິດີໂອ ແລ້ວກໍຢາກຈະໄປສຳຜັດຈັກຄັ້ງຊີວິດທ່ານຜູ້ຊົມ. ນີ້ກໍຄືການຈຸດພຸທີ່ວ່າອະລັງການເນາະ ແລ້ວກໍເປັນກາງແມ່ນ້ຳເຈົ້າພະຍາທ່ານຜູ້ຊົມ, ແລ້ວກໍສອງຟາກຝັ່ງກໍມີຕຶກລະຟ້າທີ່ວ່າສູງຫຼາຍຕຶກເນາະ, ແລ້ວກໍມີຕຶກໜຶ່ງທີ່ວ່າໂດດເດັ່ນທ່ານຜູ້ຊົມ. ອາດຈະເປັນຕຶກທີ່ວ່າບໍ່ໄດ້ສູງເທົ່າຕຶກຂ້າງໆເນາະ, ແຕ່ວ່າມີຄວາມໂດດເດັ່ນ ແລ້ວກໍມີສະເໜ່ດ້ວຍນະວັດຕະກຳການອອກແບບທີ່ວ່າທັນສະໄໝທ່ານຜູ້ຊົມ. ນັ້ນກໍຄືຕຶກໄອຄອນສະຫຍາມເນາະ, ຄືເຮົາມອງໄປແລ້ວກໍໂດດເດັ່ນເລີຍ. ເຖິງວ່າຈະເປັນຕຶກທີ່ວ່າຕ່ຳກວ່າຕຶກຂ້າງໆຫຼາຍເນາະ, ແຕ່ວ່າໃນການອອກແບບ ການດີໄຊຕ່າງໆທີ່ມັນລຽບຫຼູ ແລ້ວກໍທັນສະໄໝທ່ານຜູ້ຊົມ, ແລ້ວກໍມີການເປີດໄຟທີ່ວ່າສີທອງອາລ່າມທ່ານຜູ້ຊົມ, ຫຼຽວໄປແລ້ວກໍໂດດເດັ່ນເລີຍສຳລັບໄອຄອນສະຫຍາມເນາະ, ເຊິ່ງກໍເປັນຫ້າງທີ່ວ່າມີຊື່ສຽງ ແລ້ວກໍ ທັນສະໄໝອີກຫ້າງໜຶ່ງຂອງໄທ. ນີ້ກໍຄືນັກທ່ອງທ່ຽວທ່ານຜູ້ຊົມ ໂອ້ ຫຼາຍພັນຫຼາຍໝື່ນເປັນແສນຄົນທ່ານຜູ້ຊົມ ທີ່ໄດ້ມາລວມຕົວກັນຊົມສະເຫຼີມສະຫຼອງເນາະ ການເຄົາດາວ 2025 2026 ຢູ່ທີ່ກຸງເທບມະຫານະຄອນທ່ານຜູ້ຊົມ. ທຸກຄົນກໍຢິບໂທລະສັບຂຶ້ນມາ ມືຖືຂຶ້ນມາ ກ້ອງຖ່າຍຮູບຂຶ້ນມາຖ່າຍ. ສຸດຍອດທ່ານຜູ້ຊົມ ນັກທ່ອງທ່ຽວຈຳນວນມະຫາສານ ເຊິ່ງແມັກເຊື່ອວ່າໃນນັ້ນເນາະ ກໍມີຊາວຕ່າງຊາດຢູໂຣບ ແລ້ວກໍມີຊາວໄທ ເຊິ່ງແມັກເຊື່ອວ່າໜ້າຈະມີຊາວລາວຈຳນວນບໍ່ຫຼາຍເນາະ ຂໍອະໄພ ຈຳນວນບໍ່ນ້ອຍເນາະ ທີ່ວ່າເດີນທາງໄປເຄົາດາວຢູ່ທີ່ກຸງເທບມະຫານະຄອນຂອງປະເທດໄທທ່ານຜູ້ຊົມ. ສ່ວນໜຶ່ງກໍຈະເປັນແຮງງານລາວກໍເຍອະເນາະທ່ານຜູ້ຊົມເນາະ ແຮງງານລາວກໍຫຼາຍພໍສົມຄວນແລ້ວ ທີ່ວ່າອາດຈະມີການພັກຜ່ອນເນາະ ພັກງານ ແລ້ວກໍໄປສະເຫຼີມສະຫຼອງເຄົາດາວຂ້າມປີຢູ່ທີ່ສະຖານທີ່ແຫ່ງນີ້ທ່ານຜູ້ຊົມ. ແລ້ວກໍໜ້າຈະມີຊາວລາວທີ່ວ່າ ນັກທ່ອງທ່ຽວຊາວລາວທີ່ວ່າເດີນທາງເພື່ອຂ້າມໄປສະເຫຼີມສະຫຼອງປີໃໝ່ທີ່ປະເທດໄທໂດຍສະເພາະ ກໍໜ້າຈະເຊື່ອເລີຍວ່າມີຄົນລາວຈຳນວນບໍ່ນ້ອຍເນາະ ທີ່ວ່າຢູ່ໃນນັ້ນທ່ານຜູ້ຊົມ ທີ່ວ່າເດີນທາງໄປເຄົາດາວຢູ່ທີ່ກຸງເທບມະຫານະຄອນທ່ານຜູ້ຊົມ ກໍຄືມະຫາສານເນາະ ນັກທ່ອງທ່ຽວຈຳນວນເປັນໝື່ນເປັນແສນຄົນ. ແລ້ວກໍເລື່ອງຕໍ່ມາກໍຄື ຕົວນີ້ທ່ານຜູ້ຊົມ ກໍຄືໜ້າຊື່ນຊົມຫຼາຍ. ຂໍອະນຸຍາດຄລິບຈາກບ່າວຊາຕີ ໂນນຈານເນາະ. ນີ້ແຫຼະກໍຄືບົ່ງບອກເຖິງວ່າມີນັກທ່ອງທ່ຽວຫຼາຍໝື່ນ ຫຼາຍໝື່ນຄົນເລີຍແຫຼະ ທີ່ວ່າໄປລວມຕົວກັນເລີ່ມສະຫຼອງເຄົາດາວປີໃໝ່ຢູ່ທີ່ສະຖານທີ່ແຫ່ງນີ້ທ່ານຜູ້ຊົມ. ນີ້ເປັນພາບທີ່ມີຜູ້ຄົນເນາະ ນັກທ່ອງທ່ຽວທັງໃນ ແລ້ວກໍຕ່າງປະເທດ ເຂົ້າໄປລວມຕົວກັນ. ເບິ່ງມຸມນີ້ທ່ານຜູ້ຊົມ ມຸມນີ້ກໍຄືເປັນຫຼາຍໝື່ນຄົນເລີຍເນາະ ທີ່ວ່າໄປລວມຕົວກັນ. ແລ້ວກໍນີ້ຄືຈຸດດຽວກັນທ່ານຜູ້ຊົມ ຈຸດດຽວກັນທີ່ວ່າມີຜູ້ຄົນນະ ເປັນໝື່ນໆຄົນໄປລວມຕົວກັນເພື່ອເຄົາດາວປີໃໝ່ທ່ານຜູ້ຊົມ. ແຕ່ວ່າຜ່ານມາພຽງແຕ່ບໍ່ເທົ່າໃດຊົ່ວໂມງເນາະ ຈຸດທີ່ມີຜູ້ຄົນໜາແໜ້ນເປັນໝື່ນໆຄົນຫັ້ນນະ ແນ່ນອນແຫຼະວ່າມັນຕ້ອງມີຂະຫຍະທ່ານຜູ້ຊົມເນາະ ຄົນເປັນໝື່ນໆຄົນໄປລວມຕົວກັນ ຂະຫຍະຕ້ອງເກີດແນ່ນອນ. ອາດຈະບໍ່ໄດ້ເກີດຈາກຄວາມຕັ້ງໃຈເນາະ ບໍ່ແມ່ນວ່າຈະກິນແລ້ວຈະຖິ້ມເລີຍນະ ໜ້າຈະບໍ່ໄດ້ເປັນເຊັ່ນນັ້ນ ເພາະວ່າເຊື່ອວ່າຊາວໄທທຸກຄົນເນາະ ກໍຄືມີການປູກຈິດສຳນຶກກັນໃນເລື່ອງຂອງຂະຫຍະມາເປັນຢ່າງດີ ກໍຄືເປັນແບບຢ່າງທີ່ດີ. ເມື່ອເຈົ້າພາບເປັນຕົວຢ່າງທີ່ດີ ຕ່າງຊາດກໍຄົງຈະບໍ່ໄດ້ຖິ້ມທ່ານຜູ້ຊົມ. ເຊື່ອວ່າສະຫຼຸບເລີຍກໍຄື ການທີ່ຈະມີຄົນຕັ້ງໃຈຖິ້ມນະ ມັນໜ້າຈະບໍ່ມີເນາະ ແຕ່ວ່າແນ່ນອນແຫຼະວ່າ ເມື່ອຄົນເປັນໝື່ນໆຄົນມາລວມຕົວກັນ ມັນກໍຕ້ອງມີຂະຫຍະທີ່ບໍ່ໄດ້ຕັ້ງໃຈເນາະ ຂະຫຍະທີ່ວ່າຕົກຫຼົ່ນ ເປັນເລື່ອງປົກກະຕິທ່ານຜູ້ຊົມ. ແຕ່ວ່າຫຼັງຈາກນັ້ນ ຫຼັງຈາກທີ່ວ່າງານລ້ຽງເລີກລາ ພຽງແຕ່ບໍ່ເທົ່າໃດຊົ່ວໂມງທ່ານຜູ້ຊົມ ຫົນທາງກໍກັບມາສວຍງາມ ແລ້ວກໍສະອາດງາມຕາອີກຄັ້ງທ່ານຜູ້ຊົມ. ເຮົາເບິ່ງແທບຈະບໍ່ເຫັນຂະຫຍະເລີຍທ່ານຜູ້ຊົມ ຕັ້ງແຕ່ເບິ່ງມານີ້ ບໍ່ເຫັນຂະຫຍະແມ້ແຕ່ຊິ້ນດຽວ ທີ່ວ່າເກີດຈາກເນື້ອມືມະນຸດ ພລາສຕິກຕ່າງໆທ່ານຜູ້ຊົມ ທີ່ວ່າເປັນເກີດຈາກມະນຸດຫັ້ນນະ. ຖ້າຈະມີກໍມີແຕ່ໃບໄມ້ທ່ານຜູ້ຊົມ ທີ່ເປັນຂະຫຍະທີ່ເກີດຈາກທຳມະຊາດແມ່ນບໍ່? ເກີດຈາກລົມພັດ ໃບໄມ້ຫຼົ່ນ ຫຼືວ່າໃບໄມ້ມັນແຫ້ງແມ່ນບໍ່? ມັນກໍຫຼົ່ນລົງໄປ ເປັນເລື່ອງຂອງທຳມະຊາດທ່ານຜູ້ຊົມ ແຕ່ວ່າກໍແທບຈະບໍ່ມີ. ຖ້າເວົ້າເຖິງຂະຫຍະທີ່ເກີດຈາກມືມະນຸດນີ້ກໍຄືບໍ່ມີທ່ານຜູ້ຊົມ ບໍ່ມີແມ້ແຕ່ຊິ້ນດຽວເນາະ ຕັ້ງແຕ່ເຮົານັ່ງດູມາ. ນີ້ກໍຄືເປັນເລື່ອງທີ່ໂອເຄແຫຼະ ຖ້າເປັນປະເທດໄທກໍຄືເປັນເລື່ອງປົກກະຕິ ເຊັ່ນດຽວກັບປີທີ່ຜ່ານໆມາເນາະ ເຮົາກໍເຫັນເລື່ອງນີ້ແຫຼະວ່າ ໄທນະມີການຈັດການກັບຂະຫຍະໄດ້ດີຫຼາຍທ່ານຜູ້ຊົມ ເຊັ່ນດຽວກັບປີທີ່ຜ່ານໆມາ ເປັນເລື່ອງປົກກະຕິສຳລັບຊາວໄທເນາະ ແຕ່ວ່າເປັນເລື່ອງທີ່ຍາກທ່ານຜູ້ຊົມ ທີ່ວ່າທຸກປະເທດຈະທຳໄດ້ເນາະ. ອັນນີ້ຕ້ອງຂໍຊື່ນຊົມຈາກໃຈຈິງ ແນ່ນອນເນາະວ່າມັນເປັນເລື່ອງທີ່ໜ້າຊື່ນຊົມອີ່ຫຼີທ່ານຜູ້ຊົມ. ຂໍຊື່ນຊົມຈາກໃຈຈິງ ເນັ້ນແລ້ວກໍເນັ້ນອີກເນາະ ເລື່ອງການຈັດການກັບຂະຫຍະຂອງໄທ ທີ່ວ່າມີເທດສະການໃດໆກໍຕາມ ທີ່ມີຜູ້ຄົນເຂົ້າມາເປັນໝື່ນໆເປັນແສນຄົນ ໄທກໍຈັດການໄດ້ທ່ານຜູ້ຊົມ. ຊື່ນຊົມໜ່ວຍງານທີ່ກ່ຽວຂ້ອງ ແລ້ວກໍຊາວໄທທຸກທ່ານແຫຼະເນາະ ທີ່ວ່າມີສ່ວນຮ່ວມໃນການຈັດການກັບຂະຫຍະໄດ້ດີຫຼາຍ ກໍຄືເປັນພາບພົດທີ່ດີໃຫ້ກັບປະເທດໄທເອງທ່ານຜູ້ຊົມ ສຳລັບເລື່ອງນີ້. ແລ້ວກໍສະຫຼຸບຈັກເລັກນ້ອຍທ່ານຜູ້ຊົມ ສະຫຼຸບນັກທ່ອງທ່ຽວທີ່ວ່າເດີນທາງເຂົ້າມາທ່ຽວປະເທດໄທທັງໝົດເນາະ ໃນປີ 2025 ນັບແຕ່ນັກທ່ອງທ່ຽວຕ່າງຊາດທ່ານຜູ້ຊົມ ຢ້ຳວ່າສະເພາະແຕ່ນັກທ່ອງທ່ຽວຕ່າງຊາດເນາະ ປະມານ 32,970,000 ກວ່າຄົນ ກໍຄືເກືອບ 33 ລ້ານ ທ່ານຜູ້ຊົມ ນັບຕັ້ງແຕ່ວັນທີ 1 ມົກກະລາຄົມ 2025 ເປັນຕົ້ນມາ ມາຫາທ້າຍປີ ກໍຄືວັນສຸດທ້າຍຂອງປີ 2025 ເນາະ ຈາກກະຊວງການທ່ອງທ່ຽວຂອງໄທ ຢູ່ທີ່ປະມານ 33 ລ້ານຄົນເນາະ 32,900,000 ກວ່າຄົນ ກໍຄືຕີເປັນ 33 ລ້ານຄົນ ທ່ານຜູ້ຊົມ. ແນ່ນອນວ່າທຽບກັບປີທີ່ຜ່ານມາອາດຈະລົດລົງເລັກນ້ອຍເນາະ ກໍຄື 7 ເປີເຊັນ ທ່ານຜູ້ຊົມ ເນື່ອງຈາກວ່າມີເຫດການ ກໍຮູ້ກັນດີເນາະ ເຫດການປະທະກັບຂ້າງໆບ້ານຫັ້ນນະ ກໍຄືອາດຈະສົ່ງຜົນກະທົບຕໍ່ການທ່ອງທ່ຽວ. ແຕ່ວ່າຕົວເລກ 33 ລ້ານຄົນ ສະເພາະແຕ່ນັກທ່ອງທ່ຽວຕ່າງຊາດເນາະ ຢ້ຳວ່າສະເພາະນັກທ່ອງທ່ຽວຈາກຕ່າງຊາດເດີນທາງເຂົ້າໄທ 33 ລ້ານຄົນ ເປັນຕົວເລກທີ່ມັນແບບ Amazing ແລ້ວກໍມະຫັດສະຈັນຢູ່ແລ້ວ ກໍຄືເພື່ອນບ້ານຍາກທີ່ຈະທຳຕາມ ທ່ານຜູ້ຊົມ. ເຖິງວ່າຈະບໍ່ເຖິງເປົ້າເມື່ອທຽບກັບປີທີ່ແລ້ວ ແຕ່ມັນກໍເປັນຕົວເລກທີ່ວ່າມະຫາສານ ແລ້ວກໍເປັນອັນດັບຂອງໂລກເນາະ ເປັນເບີຕົ້ນໆຂອງໂລກຢ່າງແນ່ນອນ ທ່ານຜູ້ຊົມ. ສຳລັບການທ່ອງທ່ຽວຂອງປະເທດໄທ ກໍປະມານນີ້ກໍແລ້ວກັນ ທ່ານຜູ້ຊົມ. ສຳລັບເລື່ອງລາວໃນ EP ນີ້ ອວຍພອນກັບທ່ານຜູ້ຊົມອີກຕື່ມຄັ້ງໜຶ່ງເນາະ ໃນປີ 2026 ນີ້ ຂໍໃຫ້ເປັນປີທີ່ດີທີ່ສຸດເທົ່າທີ່ເຄີຍມີມາ ສຸຂະພາບແຂງແຮງ ແລ້ວກໍເງິນທອງໄຫຼມາເທມາຕະຫຼອດປີ ທ່ານຜູ້ຊົມ. ຂໍຂອບໃຈທຸກທ່ານທີ່ມາຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ໂຊກດີປີໃໝ່.